ປະຖະມະການ ບົດທີ 5. ເຊື້ອສາຍຂອງອາດາມ. ຕໍ່ໄປນີ້ແມ່ນລາຍຊື່ປະຫວັດເຊື້ອສາຍຂອງອາດາມ. ເມື່ອພະເຈົ້າໄດ້ສ້າງມະນຸດນັ້ນ, ພະອົງໄດ້ສ້າງເຂົາໃຫ້ມີຮູບລັກສະນະຄືພະອົງ. ພະອົງໄດ້ສ້າງພວກເຂົາໃຫ້ເປັນເພດຊາຍ ແລະ ເພດຍິງ, ອວຍພອນພວກເຂົາ ແລະ ຕັ້ງຊື່ໃຫ້ພວກເຂົາວ່າມະນຸດ. ເມື່ອອາດາມອາຍຸໄດ້ 130 ປີ, ລາວມີລູກຊາຍຜູ້ໜຶ່ງຊື່ວ່າເຊດ, ຜູ້ທີ່ຄ້າຍຄືກັບລາວເອງ. ຫຼັງຈາກນັ້ນ ອາດາມຍັງມີອາຍຸຍືນຍາວມາອີກ 800 ປີ. ລາວມີລູກຊາຍຍິງອີກຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 930 ປີ. ເມື່ອເຊດອາຍຸໄດ້ 105 ປີ, ລາວໄດ້ລູກຊາຍຜູ້ໜຶ່ງຊື່ວ່າເອໂນ ແລະ ມີອາຍຸຍືນຍາວມາອີກ 807 ປີ. ເຊດມີລູກຊາຍຍິງຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 912 ປີ. ເມື່ອເອໂນອາຍຸໄດ້ 90 ປີ, ລາວໄດ້ລູກຊາຍຜູ້ໜຶ່ງຊື່ວ່າເກນາ ແລະ ມີອາຍຸຍືນຍາວມາອີກ 815 ປີ. ເອໂນມີລູກຊາຍຍິງຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 905 ປີ. ເມື່ອເກນາອາຍຸໄດ້ 70 ປີ, ລາວໄດ້ລູກຊາຍຜູ້ໜຶ່ງຊື່ວ່າມາຫາລາເລ ແລະ ມີອາຍຸຍືນຍາວມາອີກ ແລະ ມີອາຍຸຍືນຍາວມາອີກ 840 ປີ. ເກນາມີລູກຊາຍຍິງຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 910 ປີ. ເມື່ອມາຫາລາເລອາຍຸໄດ້ 65 ປີ, ລາວໄດ້ລູກຊາຍຜູ້ໜຶ່ງຊື່ວ່າຢາເຣດ ແລະ ມີອາຍຸຍືນຍາວມາອີກ 830 ປີ. ມາຫາລາເລມີລູກຊາຍຍິງຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 895 ປີ. ເມື່ອຢາເຣດອາຍຸໄດ້ 162 ປີ, ລາວມີລູກຊາຍຜູ້ໜຶ່ງຊື່ວ່າເອໂນກ ແລະ ມີອາຍຸຍືນຍາວມາອີກ 800 ປີ. ຢາເຣດມີລູກຊາຍຍິງຫຼາຍຄົນ ແລະ ໄດ້ຕາຍໄປເມື່ອລາວອາຍຸໄດ້ 962 ປີ. ເມື່ອເອໂນກອາຍຸໄດ້ 65 ປີ, ລາວມີລູກຊາຍຜູ້ໜຶ່ງຊື່ວ່າເມທູເຊລາ. ຫຼັງຈາກນັ້ນ ເອໂນກກໍໄດ້ຕິດຕາມພະເຈົ້າໄປຕື່ມອີກ 300 ປີ ແລະ ມີລູກຊາຍຍິງຫຼາຍຄົນ. ເອໂນກມີອາຍຸທັງໝົດ 365 ປີ. ລາວໄດ້ດຳເນີນຊີວິດໃນຄວາມສາມັກຄີທຳ, ຕິດສະໜິດກັບພະເຈົ້າ ແລະ ລາວກໍໄດ້ຫາຍຕົວໄປ ເພາະພະເຈົ້າໄດ້ຮັບເອົາລາວໄປ. ເມື່ອເມທູເຊລາອາຍຸໄດ້ 187 ປີ, ລາວມີລູກຊາຍຜູ້ໜຶ່ງຊື່ວ່າລາເມັກ ແລະ ມີອາຍຸຍືນຍາວມາອີກ 782 ປີ. ເມທູເຊລາມີລູກຊາຍຍິງຫຼາຍຄົນ ແລະ ໄດ້ຕາຍໄປເມື່ອອາຍຸໄດ້ 969 ປີ. ເມື່ອລາເມັກອາຍຸໄດ້ 182 ປີ, ລາວມີລູກຊາຍຜູ້ໜຶ່ງ ແລະ ລາວເວົ້າວ່າ, ເດັກນ້ອຍຜູ້ນີ້ຈະເລົ່າໂລມພວກເຮົາໃຫ້ຫາຍຄວາມອິດເມື່ອຍຢູ່ຈາກວຽກງານໜັກ. ເນື່ອງຈາກພະເຈົ້າຢາເວໄດ້ສາບແຊ່ງດິນ, ສະນັ້ນເພິ່ນຈຶ່ງໃສ່ຊື່ເດັກນ້ອຍນີ້ວ່າ ໂນອາ. ລາເມັກມີອາຍຸຍືນຍາວມາອີກ 595 ປີ. ລາວມີລູກຊາຍຍິງຫຼາຍຄົນ. ລາວໄດ້ຕາຍໄປເມື່ອລາວອາຍຸໄດ້ 777 ປີ. ເມື່ອໂນອາອາຍຸໄດ້ 500 ປີ, ໂນອາມີລູກຊາຍສາມຄົນ ຄື ເຊມ, ຮາມ ແລະ ຢາເຟດ.